ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການສຳລັບຄົນທີ່ຮັກ ແລະ ໃສ່ໃຈສຸຂະພາບ. ແລະ ມື້ນີ້ທີມງານຂອງພວກເຮົາກໍຢູ່ທີ່ຮ້ານຄວາມງາມລາວປະຍຸກ. ມື້ນີ້ຈະນຳພາທ່ານຜູ້ຊົມໄປຮູ້ຈັກຜະລິດຕະພັນທີ່ຊື່ວ່າ ໂບທັອກ ແລະ ຟິນເລີ. ທີມງານຂອງພວກເຮົາຈະພາທ່ານຜູ້ຊົມໄປສຳພາດດັອກເຕີທີ່ເປັນຊ່ຽວຊານປະຈຳຢູ່ທີ່ຮ້ານຄວາມງາມລາວປະຍຸກ ໃຫ້ລາຍລະອຽດ ແລະ ຂໍ້ມູນຕ່າງໆກ່ຽວກັບໂບທັອກ ແລະ ຟິນເລີ. ສຳລັບເນື້ອໃນລາຍລະອຽດຈະເປັນແນວໃດນັ້ນ ໄປຕິດຕາມຮັບຊົມພ້ອມກັນ. ເຈົ້າທ່ານຜູ້ຊົມ ແລະ ຕອນນີ້ທີມງານຂອງພວກເຮົາກໍມານັ່ງຢູ່ກັບຜູ້ຊ່ຽວຊານທີ່ຈະມາໃຫ້ຂໍ້ມູນ ແລະ ຄວາມຮູ້ກ່ຽວກັບໂບທັອກ ແລະ ຟິນເລີ. ສະບາຍດີທ່ານໝໍ. ສະບາຍດີ. ເຈົ້າ, ກ່ອນອື່ນໝົດແມ່ນໃຫ້ທ່ານໝໍແນະນຳໂຕກັບທ່ານຜູ້ຊົມກັນເລີຍ. ສະບາຍດີ. I'm Doctor Eric, working in Lao Prayut Beauty Clinic. I working as a beauty doctor here. ເຈົ້າ, ແລະ ຫຼັງຈາກທີ່ວ່າທ່ານໝໍເພິ່ນໄດ້ມີການແນະນຳໂຕໄປແລ້ວ, ທ່ານໝໍປະຈຳຢູ່ທີ່ສູນຄວາມງາມລາວປະຍຸກຂອງພວກເຮົານັ້ນເອງ. ກ່ອນອື່ນໝົດແມ່ນຢາກໃຫ້ທ່ານໝໍອະທິບາຍກ່ອນວ່າ ໂບທັອກກັບຟິນເລີນີ້ແມ່ນຫຍັງ? ອັນນີ້ເປັນສອງຢ່າງເດ້. ຖ້າເປັນໂບທັອກ ເປັນໂບທັອກ ເປັນ botulinum toxin ອັນນີ້ສາມາດຊ່ວຍໄດ້ເລື່ອງລິ້ວລອຍ. ຄົນຜູ້ມີອາຍຸ ຫຼື ຜູ້ມີລິ້ວລອຍ ຈະສາມາດສີດໄດ້ ຮັກສາໄດ້. ແຕ່ວ່າໂບທັອກສາມາດຊ່ວຍໄດ້ຫຼາຍຢ່າງເດ້. ສົມມຸດເນາະ ຜູ້ມີອາຍຸແບບໜ້າໃຫຍ່ ຢາກໄດ້ເປັນໜ້າ V shape ໜ້ານ້ອຍ ສາມາດສີດໄດ້ງາມ. ເຈົ້າ. ຖ້າຜູ້ມີແບບລິ້ວລອຍຫຼາຍ ຜູ້ມີອາຍຸຫຼາຍກໍສາມາດສີດໄດ້ແບບ ສາມາດເຮັດໄດ້ແບບໜ້າຕຶງຂຶ້ນ ລິ້ວລອຍຈະຫາຍ. ຜູ້ມີລັກແຮ້ ມີກິ່ນ ກໍສາມາດສີດໄດ້. ເຈົ້າ, ຫຼັງຈາກທີ່ວ່າໄດ້ມີການບອກໄປແລ້ວວ່າໂບທັອກແມ່ນຫຍັງ ແລະ ຕໍ່ໄປແມ່ນໃຫ້ທ່ານໝໍອະທິບາຍຕື່ມອີກໜ້ອຍໜຶ່ງວ່າຟິນເລີນີ້ມັນແມ່ນຫຍັງ? ຟິນເລີເປັນ hyaluronic acid ສາມາດໃຊ້ໄດ້ຂອງຜິວໜ້າ. ສົມມຸດເນາະ ຟິນເລີຕ້ອງສີດຢູ່ແຖວໃດ? ຕ້ອງສີດຢູ່ຮ່ອງແກ້ມ ຫຼື ຄາງ. ລູກຄ້າຢາກໄດ້ ຢາກປ່ຽນໂຄງໜ້າ ກໍສາມາດສີດໄດ້. ໝາຍຄວາມວ່າຈຸດປະສົງຂອງການສີດໂບທັອກແມ່ນເພື່ອເຕີມເຕັງໃຫ້ໜ້າເຕ່ງຕຶງແມ່ນບໍ່? ສຳລັບບຸກຄົນທີ່ມີລິ້ວລອຍອີ່ຫຍັງຕ່າງໆ ດັ່ງທີ່ທ່ານໝໍໄດ້ບອກໄປ. ແລ້ວຢາກຮູ້ວ່າຟິນເລີ ຈຸດປະສົງຂອງການສີດໂບທັອກ ແລະ ຟິນເລີນີ້ ມັນແຕກຕ່າງກັນແນວໃດ? ຄົນລະແບບ ຄົນລະແບບ. ຕ້ອງດູວ່າລູກຄ້າມີບັນຫາຫຍັງເດ້. ລູກຄ້າແບບຄົນມີອາຍຸຫຼາຍ ລາວບໍ່ໄດ້ຮັກສາໜ້າຂອງຕົວເອງຫຼາຍ ກໍແບບໜ້າຫ່ຽວຫຼາຍບໍ່ ຫຼື ລິ້ວລອຍຫຼາຍບໍ່ ກໍສີດແລ້ວແບບອາຍຸຈະນ້ອຍລົງຫຼາຍ. ໂຕທີ່ຟິນເລີ ບາງຄົນນະບໍ່ມັກໜ້າສັ້ນເດ້ ແບບຮ່ອງແກ້ມຈະລຶກຫຼາຍເດ້ ກໍສາມາດເຕີມໃຫ້ໄດ້. ກໍນັ້ນກໍຄືຈຸດປະສົງກໍຂຶ້ນຢູ່ກັບວ່າລູກຄ້າມີບັນຫາດ້ານໃດ. ແມ່ນແລ້ວ ແມ່ນແລ້ວ. ແລ້ວຢາກຮູ້ວ່າລູກຄ້າທີ່ວ່າມາຫາເຮົາຫັ້ນນະ ຄັ້ງໜຶ່ງແມ່ນສາມາດສີດໂບທັອກ ຫຼືວ່າຟິນເລີນັ້ນໄດ້ໜ້ອຍຫຼາຍປານໃດ? ອັນນີ້ໜ້າຂອງລູກຄ້າມີບັນຫາຫຼາຍສ່ຳໃດ ເຮົາກໍຕ້ອງເບິ່ງ ຕ້ອງດູໃຫ້ ແບບລູກຄ້າຢາກໄດ້ ຢາກງາມແບບໄຫນ ກໍຕ້ອງ consult ກັບລູກຄ້າກ່ອນ ລູກຄ້າກ່ອນ. ໂອເຄ ຖ້າລູກຄ້າແບບ ບາງຄົນນະ ບໍ່ຕ້ອງສີດໃສ່ຫຼາຍ ແຕ່ວ່າບາງຄົນຈະຕ້ອງໃຊ້ຫຼາຍ. ໝາຍຄວາມວ່າຂຶ້ນກັບສະພາບຂອງລູກຄ້າ ຫຼືວ່າຂຶ້ນກັບບັນຫາຂອງລູກຄ້າວ່າຕ້ອງການສີດໜ້ອຍຫຼາຍປານໃດ ແມ່ນທ່ານໝໍຈະເປັນຄົນປະເມີນໃຫ້ ຫຼັງຈາກທີ່ວ່າໄດ້ມີການເຫັນ ຫຼືວ່າລົມກັບຄົນໄຂ້ເນາະ. ແລ້ວເຮົາຢາກຮູ້ວ່າການສີດໂບທັອກ ຫຼືວ່າຟິນເລີນີ້ນະ ຄັ້ງໜຶ່ງນະ ມັນຈະຢູ່ໄດ້ດົນປານໃດ? ຖ້າເປັນໂບທັອກ ໂອເຄ ຂ້ອຍຈະອະທິບາຍເລື່ອງໂບທັອກກ່ອນເນາະ. ຖ້າເປັນໂບທັອກ ຖ້າຂອງເກົາຫຼີ ອາເມລິກາກໍຄືກັນແຫຼະ ປະມານ 6 ເຖິງ 8 ເດືອນ ສາມາດຢູ່ໄດ້. ແລ້ວແຕ່ລູກຄ້າ ລູກຄ້າຮັກສາຕົວເອງແບບໄຫນ. ຈິງໆ ລູກຄ້າຮັກສາຕົວເອງໄດ້ ໜ້ອຍສຸດ 6 ເດືອນຢູ່ໄດ້. ແລ້ວວິທີການຮັກສາຕົວເອງນີ້ ທ່ານໝໍມີຫຍັງແນະນຳບໍ່ ສຳລັບຄົນທີ່ສີດໂບທັອກ ເພື່ອຈະໃຫ້ມັນຢູ່ໄດ້ດົນຂຶ້ນ ຕ້ອງມີການຮັກສາດູແລຕົວເອງຄືແນວໃດ? ຈິງໆ ເນາະ ໂບທັອກບໍ່ມັກຄວາມຮ້ອນ. ສີດໂບທັອກໄປແລ້ວ ເຮັດໜ້າ ຊາວໜ້າ ສະປາໜ້າ ຫຼື ອົບຊາວໜ້າ ເຮັດບໍ່ໄດ້ 2 ອາທິດ. ເຈົ້າ. ຖ້າລູກຄ້າບໍ່ອົດນະ ໂບທັອກຈະຕາຍ ແລ້ວກໍແບບໜ້າຫ່ຽວໄວປະມານນີ້. ເຈົ້າ ແລ້ວສຳລັບຟິນເລີເດ? ຖ້າຟິນເລີ ຖ້າຂອງເກົາຫຼີສາມາດຢູ່ໄດ້ໜ້ອຍສຸດປະມານປີໜຶ່ງ ຫຼື ປີກວ່າ. ຖ້າຂອງອາເມລິກາ ຫຼື ຂອງ US ຈະສາມາດຢູ່ໄດ້ປະມານ 2 ປີອັບ. ຈິງໆ ກໍສາມາດເຮັດໄດ້ ແຕ່ວ່າຕ້ອງງົດກ່ອນປະມານ ແອລກໍຮໍບໍ່ຕ້ອງກິນ 2 ອາທິດ ຫຼື ຄວາມຮ້ອນບໍ່ຕ້ອງເຮັດປະມານເດືອນໜຶ່ງ. ບັດນີ້ເຮົາຢາກຮູ້ວ່າ ຫຼັງຈາກທີ່ວ່າເຮົາໄດ້ຂໍ້ມູນກ່ຽວກັບໂບທັອກ ແລະ ຟິລເລີ ດັ່ງທີ່ທ່ານໝໍໄດ້ມີການອະທິບາຍໄປແລ້ວ, ເຮົາຢາກຮູ້ວ່າຢູ່ທີ່ສູນຄວາມງາມລາວປະຍຸກຂອງເຮົານີ້ ໄດ້ມີການນຳໃຊ້ໂບທັອກ ຫຼືວ່າຟິລເລີຄືແນວໃດ? ເອົາຍີ່ຫໍ້ໃດເຂົ້າມານຳໃຊ້ຢູ່ໃນຄລີນິກຂອງພວກເຮົາ? ເຮົາກໍມີຫຼາຍຍີ່ຫໍ້ນະ ຂອງເກົາຫຼີເດ ຂອງ US ເດ ແຕ່ວ່າຕ້ອງຜ່ານ ອຢ ໄທ ວ່າຕ້ອງມີ ອຢ ໄທ ຖ້າບໍ່ມີ ອຢ ຈະແບບລູກຄ້າກໍມີຄວາມສ່ຽງໜ້ອຍໜຶ່ງ. ແລ້ວບັດນີ້ເຮົາຈະຮູ້ໄດ້ແນວໃດ ໃນຂະນະທີ່ເຮົາກຳລັງຈະສີດໂບທັອກຢູ່ ເຮົາຈະຮູ້ໄດ້ແນວໃດວ່າຍີ່ຫໍ້ທີ່ວ່າເຮົາກຳລັງສີດນີ້ເປັນຂອງປະເທດໃດ ແລະ ຜ່ານ ອຢ ໄທແທ້ຫຼືບໍ່? ປົກກະຕິນະ ຕັ້ງແຕ່ເຮົາເຮັດວຽກມາປະມານ 10 ປີປາຍແລ້ວເນາະ ໂອເຄ ເຮົາກໍແບບ ຕັ້ງແຕ່ເຮົາເຮັດວຽກມາ ເຮົາກໍແບບມີ ກ່ອນສີດໃຫ້ລູກຄ້າ ເຮົາໃຫ້ເບິ່ງຢູ່ ອັນນີ້ນະ ຂວດໃໝ່ເດີ ແບບຍັງບໍ່ໄດ້ແກະ ເພິ່ງແກະ ຫຼືແບບມີ ອຢ ແບບໄຫນ ເຮົາກໍມັກອະທິບາຍລູກຄ້າຢູ່ແລ້ວ. ໂອເຄ ໝາຍຄວາມວ່າທ່ານໝໍເພິ່ນກໍຈະມີການອະທິບາຍໃຫ້ກ່ອນທີ່ຈະມີການສີດໃຫ້ລູກຄ້າທຸກຄັ້ງ. ແມ່ນແຫຼະ ເພື່ອໃຫ້ລູກຄ້າ ແລ້ວກໍປະສົມຢູ່ໜ້າລູກຄ້າພ້ອມ ປະມານນີ້. ໂອເຄ ແລ້ວບັດນີ້ເຮົາຢາກຮູ້ວ່າ ທາງສູນຄວາມງາມລາວປະຍຸກຂອງເຮົານີ້ ມີລູກຄ້າທີ່ມາໃຊ້ບໍລິການນີ້ໜ້ອຍຫຼາຍປານໃດ? ກ່ຽວກັບ ກໍຫຼາຍຢູ່ນະ ຕອນນີ້ນະ ຊ່ວງນີ້ກໍແບບມີຄົນຢາກງາມກໍຫຼາຍ ກໍແບບມາເລື້ອຍໆຢູ່ນະ. ຂໍ້ຈຳກັດຂອງການສີດໂບທັອກນີ້ນະ ມັນມີບໍ່ ໃນກໍລະນີທີ່ແບບວ່າ ໂອເຄ ຜູ້ນີ້ມາອາດຈະມີພະຍາດປະຈຳໂຕ ແລ້ວສາມາດສີດໄດ້ບໍ່? ປົກກະຕິນະ ຢາມີ ອຢ ນະ ສາມາດສີດໄດ້ໝົດ ແຕ່ຜູ້ຖືພາເນາະ ຜູ້ມີທ້ອງເດ ແບບມີລູກເດ ກັບແບບເຮົາບໍ່ແນະນຳສີດກ່ອນ ເພາະວ່າມີ side effect ນະ ນ້ອຍຢູ່ ແຕ່ວ່າບໍ່ຢາກໃຫ້ລູກຄ້າ ບໍ່ຢາກໃຫ້ສ່ຽງ. ເຈົ້າ. ໂດຍ. ໝາຍຄວາມວ່າທີ່ຈິງແລ້ວກໍບໍ່ມີຂໍ້ຈຳກັດສຳລັບທຸກຄົນສາມາດສີດໄດ້ ນອກຈາກຜູ້ຍິງທີ່ຖືພາ. ໂດຍ. ເຖິງວ່າມັນຈະມີຜົນກະທົບໜ້ອຍຕໍ່ກັບລູກ ແຕ່ວ່າກໍບໍ່ແນະນຳ ໃຫ້ລູກກິນນົມເດ ເຈົ້າ ອັນນັ້ນ ເຈົ້າ ເວລານັ້ນກໍເຮົາບໍ່ແນະນຳ. ແລ້ວຢາກຮູ້ວ່າຜົນຂ້າງຄຽງຂອງການສີດໂບທັອກ ແລະ ຟິລເລີ ມີຫຍັງແດ່ທ່ານໝໍ? ຈິງໆນະ side effect ນະ ແບບເປັນເຄມີຄອລຢູ່ແລ້ວເນາະ ເປັນຢາກໍເປັນຜົນຂ້າງຄຽງ ມີໝົດ ແຕ່ວ່າຕ້ອງເບິ່ງວ່າຍີ່ຫໍ້ເຈົ້າໃຊ້ເປັນແບບມີ ອຢ ບໍ່ ຫຼືຜູ້ເຮັດໃຫ້ເຈົ້າເປັນແບບເກັ່ງສ່ຳໃດ ຫຼືແບບຕ້ອງມີປະສົບການເດ ເຈົ້າ ແລ້ວກໍຕ້ອງເຮັດໃຫ້ເກັ່ງເດ. ເຈົ້າ ໝາຍຄວາມວ່າມັນກໍຂຶ້ນກັບຍີ່ຫໍ້ຂອງຜະລິດຕະພັນທີ່ວ່າ ໂດຍ ມານຳໃຊ້ໃຫ້ລູກຄ້າ ຖ້າເປັນສິນຄ້າທີ່ມີມາດຕະຖານຜ່ານ ອຢ ແມ່ນ ແນ່ນອນ ບວກກັບທ່ານໝໍທີ່ມີປະສົບການ ແລ້ວກໍຝີມື ແລ້ວກໍໝໍເກັ່ງສ່ຳໃດ ແມ່ນແລ້ວ. ໂອເຄ ແລ້ວເຮົາຢາກຮູ້ວ່າໂບທັອກກັບຟິລເລີນີ້ນະ ມັນສາມາດເຮັດໃຫ້ຄົນສາມາດແພ້ໄດ້ບໍ່ ຫຼືວ່າຄົນທີ່ແບບວ່າມາສີດແລ້ວອາດຈະເກີດອາການແພ້ຫຍັງປະມານນີ້ ຜ່ານມາທ່ານໝໍເຄີຍມີບໍ່? ບໍ່ມີນະ ເຮົາມີເຄສຫຼາຍຢູ່ ແຕ່ວ່າເຮົາບໍ່ເຄີຍ ໂອເຄ ບໍ່ເຄີຍມີ. ເຈົ້າ ແລະ ຕໍ່ໄປແມ່ນເຮົາຢາກຖາມທ່ານໝໍວ່າ ສຳລັບກຸ່ມອາຍຸຂອງລູກຄ້າທີ່ສົນໃຈຢາກຈະມາສີດໂບທັອກນີ້ ມີເລີ່ມຕົ້ນອາຍຸຈັກປີຂຶ້ນໄປຈຶ່ງສາມາດສີດໄດ້? ເພາະວ່າລູກຄ້າຈະແບບ ຜູ້ອາຍຸນ້ອຍເນາະ ກໍຍັງງາມຢູ່. ເຈົ້າ. ແຕ່ແບບບາງຄົນນະ ອາຍຸນ້ອຍ ແຕ່ວ່າກ້າມເນື້ອໃຫຍ່ ກໍຕ້ອງສາມາດສີດໂບທັອກໄດ້ ຕັ້ງແຕ່ ເຈົ້າ ປະມານ 18 19 ກໍສາມາດສີດໄດ້ຢູ່ແລ້ວ. ອັນນີ້ເປັນຜູ້ໃຫຍ່ຢູ່ແລ້ວ. ເຈົ້າ. ແລ້ວກຸ່ມລູກຄ້າທີ່ເລີ່ມໃຊ້ບໍລິການຫຼາຍທີ່ສຸດແມ່ນຢູ່ໃນຊ່ວງອາຍຸຈັກປີຂຶ້ນໄປ ທີ່ວ່າມາໃຊ້ບໍລິການປັດຈຸບັນນີ້? ຖ້າແບບນັ້ນກໍຜູ້ອາຍຸນ້ອຍກໍຫຼາຍຢູ່ ເພາະວ່າແບບລາວອາຍຸຍັງນ້ອຍຢູ່ ແຕ່ວ່າແບບຢາກງາມ ຢາກງາມກວ່ານີ້ ອັບເດດຕົວຂອງຕົວເອງ. ເຈົ້າ. ແລ້ວກໍຜູ້ໃຫຍ່ກໍແບບລາວໜ້າມີອາຍຸແລ້ວ ແລ້ວກໍໜ້າກໍຫ່ຽວໝົດເລີຍ ກໍເຮົາກໍຕ້ອງຮັກສາຕົວເອງ. ເຈົ້າ. ແລະ ເຮົາຢາກຮູ້ວ່າກຸ່ມລູກຄ້າທີ່ມາໃຊ້ບໍລິການນີ້ ສ່ວນຫຼາຍຈະເປັນຜູ້ຍິງ ຫຼືວ່າຜູ້ຊາຍ ທີ່ວ່າມັກຈະເຂົ້າມາຕົວໃດຫຼາຍກວ່າກັນ? ຖ້າເປັນຫຼາຍສຸດກໍເປັນຜູ້ຍິງເນາະ ຜູ້ຍິງຈະຮັກສາຕົວເອງແບບຕ້ອງງາມປະຈຳ ແຕ່ວ່າຜູ້ຊາຍກໍເປັນ confident ຂອງຕົວເອງ. ບາງຄົນກໍແບບລາວເຮັດວຽກຕ້ອງເຈີກັບຫຼາຍຄົນເດ ກໍຕ້ອງຮັກສາຕົວເອງ ແບບຕ້ອງເປັນ confident ຂອງຕົວເອງ. ແລ້ວຜູ້ຊາຍທີ່ວ່າມາໃຊ້ບໍລິການສ່ວນຫຼາຍແມ່ນເພິ່ນຈະມີບັນຫາກ່ຽວກັບດ້ານໃດ ທີ່ວ່າມາປຶກສາກັບທ່ານໝໍ? ກໍຖ້າເປັນຜູ້ອາຍຸນ້ອຍ ກໍເປັນລາວຢາກປ່ຽນໂຄງໜ້າ ຫຼືຢາກປ່ຽນໜ້າແບບຢາກໄດ້ງາມກວ່ານີ້. ເຈົ້າ. ໂອເຄ ຖ້າຜູ້ມີອາຍຸຈະແບບຢາກໄດ້ໜ້າດຶກລົງ ປະມານນີ້. ປະມານນັ້ນເນາະ ກໍສ່ວນຫຼາຍກໍຊິເປັນບັນຫາກ່ຽວກັບໃບໜ້າ ໂດຍ ທີ່ວ່າມາ ຄົນລະຄົນ ປຶກສາ ມີບັນຫາບໍ່ຄືກັນ. ເຈົ້າ ແລະ ຫຼັງຈາກທີ່ວ່າເຮົາໄດ້ມີການເວົ້າເຖິງກຸ່ມລູກຄ້າແລ້ວ ເຮົາຢາກຮູ້ວ່າຫຼັງຈາກເຮົາໄດ້ມີການສີດໂບທັອກ ຫຼືວ່າຟິລເລີນີ້ ຈະໃຊ້ໄລຍະເວລາດົນປານໃດຈຶ່ງເລີ່ມເຫັນຜົນ? ໂອເຄ ຖ້າເປັນໂບທັອກນະ ສີດຢູ່ລອຍເລື່ອນຕີນກາ ຫຼືໜ້າຜາ 4 ມື້ 5 ມື້ເຫັນຜົນ ແຕ່ວ່າຕ້ອງເປັນຢາຈາກຂອງດີ ຫຼືມີ ອຢ ຈະເຫັນຜົນ ເວລາສີ່ມື້ຫ້າມື້ ເຫັນຜົນເຕັມທີ່. ແຕ່ວ່າຖ້າສີດກາມນະ ຕ້ອງລໍອາທິດໜຶ່ງ ຕ້ອງລໍອາທິດໜຶ່ງຈະເຫັນຜົນເຕັມເລີຍ. ຖ້າຟິລເລີຕອນນີ້ສີດຕອນນີ້ເຫັນຜົນ. ໂອເຄ ເຈົ້າ ແລະ ຫຼັງຈາກທີ່ວ່າເຮົາໄດ້ມີການລົມກັນເຖິງຂໍ້ມູນຕ່າງໆໃນທີ່ຜ່ານມາເມື່ອກີ້ນີ້ ເຮົາຢາກຮູ້ວ່າທ່ານໝໍເນາະ ໂດຍ ມີປະສົບການໃນການເຮັດວຽກກ່ຽວກັບດ້ານຄວາມງາມມາ ໂດຍ ດົນປານໃດແລ້ວ? ຢາກໃຫ້ທ່ານໝໍ ເຮົາກໍປະມານ 10 ປີ 10 ປີກວ່າແລ້ວເດ້ ເພາະວ່າແບບແຕ່ກ່ອນເຮົາເຮັດວຽກຢູ່ທີ່ລາວ ແຕ່ວ່າຄລີນິກໄທ ແລ້ວກໍຫຼັງໂຄວິດກໍເຮົາຍ້າຍໄປເຮັດວຽກຢູ່ທີ່ຄລີນິກໄທຢູ່ກຳປູເຈຍ ກໍເຮົາກໍປະມານ 10 ປີ 10 ປີກວ່າແລ້ວ. ເຈົ້າ ກໍຖືວ່າທ່ານໝໍກະມີປະສົບການໃນການເຮັດວຽກດ້ານຄວາມງາມມາກະ 10 ກວ່າປີແລ້ວ ກໍຢາກໃຫ້ທ່ານຜູ້ຊົມມີຄວາມໝັ້ນໃຈໃນການມາປຶກສາກັບທ່ານໝໍໄດ້ເລີຍເນາະ. ເຈົ້າ ແລະ ທ່ານໝໍ ນອກຈາກທີ່ວ່າເຮົາລົມກັນໄປເບື້ອງຕົ້ນ ເຮົາຢາກຮູ້ວ່າຟິລເລີກັບໂບທັອກນີ້ເນາະ ນອກຈາກຈະສາມາດເຕີມເຕັມໃບໜ້າຂອງພວກເຮົາ ຫຼືວ່າບັນຫາທາງໃບໜ້າແລ້ວ ໂບທັອກນີ້ສາມາດໃຊ້ໄດ້ຢູ່ໃນສ່ວນອື່ນຂອງຮ່າງກາຍໄດ້ຫຼືບໍ່? ໄດ້. ຖ້າເປັນໂບທັອກນະ ສົມມຸດເນາະ ເລື່ອງກ່ຽວກັບລິ້ວລອຍ ຫຼື ໜ້ານ້ອຍ ໂອເຄ ເຈົ້າ ສາມາດເຮັດໄດ້ ແບບຄໍຫ່ຽວກໍສາມາດສີດໄດ້ ຮັກແຮ້ ເຫື່ອອອກຫຼາຍ ເຈົ້າ ກໍສາມາດສີດໄດ້ ຫຼື ບ່າ ຫຼື ແຂນ ຫຼື ຂາໃຫຍ່ກໍແບບສາມາດສີດໄດ້. ໂບທັອກເນາະ ຫຼັງຈາກທີ່ວ່າເຮົາສາມາດສີດໜ້າຕາ ຫຼືວ່າອາດຈະເປັນໃນການປັບຮູບຮ່າງແຂນຂາຕ່າງໆແລ້ວ ຢາກຮູ້ວ່າສຳລັບຟິລເລີນີ້ສາມາດເຕີມເຕັມ ຫຼືວ່າສາມາດສີດໄດ້ສ່ວນໃດແດ່ທີ່ວ່າເຮົາຕ້ອງການປັບ? ຟິລເລີກໍສາມາດສີດໄດ້ຫຼາຍທີ່ນະ ສົມມຸດເນາະ ໜ້າຜາກ ແຕ່ວ່າໜ້າຜາກກໍແລ້ວແຕ່ຄົນ ຕ້ອງເບິ່ງໜ້າລູກຄ້າກ່ອນ. ເຈົ້າ ໂອເຄ ໜ້າຜາກກໍໄດ້ ໃກ້ຕາ ສາມາດເຕີມໄດ້ທົ່ວໜ້າເລີຍນະ. ບາງຄົນຢາກໄດ້ປ່ຽນໂຄງໜ້າ ບາງຄົນໜ້າແຫຼມໆ ບໍ່ຢາກໄດ້ໜ້າແຫຼມແລ້ວ ເຮົາກໍສາມາດເຮັດໄດ້. ບາງຄົນກໍສີດແບບໜ້າແບບສັ້ນລົງ ສັ້ນຫຼາຍຢູ່ ກໍໂອເຄ ສາມາດເຮັດໄດ້ເປັນຄືແບບຍາວຂຶ້ນໜ້ອຍໜຶ່ງ ເຈົ້າ ດູດີຂຶ້ນໜ້ອຍໜຶ່ງ ປະມານນີ້. ເຈົ້າ ແລ້ວກໍສີດປ້າ ບາງຄົນນະປາດບາງໂພດ ກໍຖ້າແບບນັ້ນກໍສາມາດເຕີມໄດ້ແຄ່ແບບເອັມໆ ດູດີ ເຈົ້າ ຂຶ້ນມາກວ່ານີ້. ເຈົ້າ ແລະ ທ່ານໝໍ ນອກຈາກທີ່ວ່າເຮົາໄດ້ມີການລົມກັນກ່ຽວກັບໂບທັອກ ແລະ ຟິລເລີ ນອກຈາກສອງຜະລິດຕະພັນໂຕນີ້ເນາະ ຢູ່ທາງສູນຄວາມງາມລາວປະຍຸກຂອງພວກເຮົາ ຍັງມີບໍລິການ ຫຼືວ່າຜະລິດຕະພັນອື່ນໆໂຕໃດອີກບໍ່ຢູ່ໃນຄລີນິກເຮົາ? ເຮົາມີແບບບໍລິການຫຼາຍຢູ່ເດ້ ເຈົ້າ ເລື່ອງກ່ຽວກັບເຮັດໜ້າ ຫຼື ສະປາຕົວຫຼາຍຢ່າງ ແລ້ວກໍແບບສີດໜ້າໃສເດ້ ສີດຝ້າເດ້ ຫຼືແບບຕອນນີ້ແບບຢາອອກມາຄືແບບຄໍລາເຈນ ເອັກໂຊໂຊມກໍຫຼາຍ ຊ່ວຍສາມາດກະຕຸ້ນຄໍລາເຈນ ແບບເຮັດໃຫ້ແບບລູກຄ້ານະ ແບບອາຍຸນ້ອຍລົງ ເຈົ້າ ເຍອະຫຼາຍ ແລ້ວກໍຜິວຈະດີຂຶ້ນ ງາມຂຶ້ນ ໃສຂຶ້ນຫຼາຍ. ແລະ ນອກຈາກຜະລິດຕະພັນທີ່ເຮົາໄດ້ລົມກັນເນາະ ໂບທັອກ ຟິລເລີ ຫຼືວ່າຜະລິດຕະພັນໃນການເຮັດສະປາໜ້າຫຍັງຕ່າງໆ ຍັງມີຜະລິດຕະພັນໃດທີ່ທ່ານໝໍຢາກແນະນຳກັບທ່ານຜູ້ຊົມບໍ່ ທີ່ວ່າມາຄລີນິກເຮົາແລ້ວເຮົາຢາກໃຫ້ເຮັດ? ຈິງໆນະ ເຮົາຢາກແນະນຳໂຕທີ່ຜະລິດຕະພັນດີໆແຫຼະ ແຕ່ວ່າຕ້ອງເບິ່ງໜ້າລູກຄ້າກ່ອນ. ລູກຄ້າ ບໍ່ແມ່ນເຮົາຢາກຂາຍເດ້ ຕ້ອງເບິ່ງວ່າລູກຄ້າມີບັນຫາຫຍັງເດ້. ເຈົ້າ ກໍເຮົາຈະແກ້ໄຂໃຫ້ ເຮັດໃຫ້ແບບງາມຂຶ້ນຫຼາຍ ອາຍຸຈະນ້ອຍລົງຫຼາຍ ປະມານນີ້. ເຈົ້າ ກໍຈິງໆມີຢູ່ນະ ຕອນນີ້ເປັນສະແກບຕຣາ ກໍຄືແບບກະຕຸ້ນຄໍລາເຈນຂຶ້ນມາໃໝ່ ແບບເຮັດໃຫ້ແບບລູກຄ້ານະ ອາຍຸຈະນ້ອຍລົງຫຼາຍ. ໃຫ້ທ່ານໝໍຝາກເຖິງທ່ານຜູ້ຊົມທີ່ກຳລັງຕິດຕາມຕອນນີ້ເນາະ ສຳລັບລູກຄ້າທີ່ກຳລັງສົນໃຈ ທີ່ວ່າຢາກສີດໂບທັອກ ຫຼືວ່າຢາກສີດຟິລເລີແບບນີ້ຫັ້ນນະ ລູກຄ້າຄວນຄຳນຶງເຖິງບັນຫາໂຕໃດເປັນຫຼັກບໍ່? ສຳຄັນທີ່ສຸດນະ ສຸຂະພາບຂອງເຈົ້າ. ເຈົ້າກໍຢາກງາມຢູ່ ແຕ່ວ່າແບບຕ້ອງແບບເຊຟຕີ້ຂອງຕົວເອງນະ. ກໍໂອເຄ ຖ້າແບບນັ້ນກໍຕ້ອງເບິ່ງວ່າ ໂອເຄ ຜະລິດຕະພັນເຈົ້າໃຊ້ກໍດີບໍ່ ເຈົ້າກໍສັງເກດກ່ອນ ແລ້ວກໍແບບຜູ້ເຮັດໃຫ້ເຈົ້າກໍແບບເກັ່ງສ່ຳໃດເດ້ ແບບໄດ້ສ່ຳໃດເດ້ ກໍເຈົ້າກໍແບບຕ້ອງເຮັດເຊຟຕີ້ຂອງຕົວເອງເດີ. ເຈົ້າ ສຸດທ້າຍຢາກໃຫ້ທ່ານໝໍຝາກກັບທ່ານຜູ້ຊົມທີ່ວ່າສົນໃຈຢາກຈະມາສີດໂບທັອກ ຫຼືວ່າຟິລເລີ ຫຼືວ່າຢາກຈະມາປຶກສາກັບທ່ານໝໍ ແມ່ນສາມາດຕິດຕໍ່ໄດ້ທາງຊ່ອງທາງໃດແດ່? ໂດຍ ລູກຄ້າສົນໃຈຢາກເຮັດໜ້າ ຫຼື ຢາກເຮັດງາມຂອງຕົວເອງນະ ຈິງໆນະ ເຂົ້າມາປຶກສານຳເຮົາໄດ້ເດີ ບໍ່ໄດ້ເສຍຄ່າໃຊ້ຈ່າຍພ້ອມ. ແຕ່ວ່າຖ້າລູກຄ້າພໍໃຈ ຫຼືລູກຄ້າຢາກງາມແທ້ໆ ກໍສາມາດເຮັດໄດ້ເຕັມທີ່ເລີຍ. ເຈົ້າ ແລ້ວທ່ານໝໍແມ່ນປະຈຳຢູ່ທີ່ຮ້ານຄວາມງາມລາວປະຍຸກຂອງເຮົາເລີຍແມ່ນບໍ່? ແມ່ນແລ້ວ ເຮົາປະຈຳຢູ່ຄລີນິກນີ້ແລ້ວ. ເຈົ້າ ແຕ່ວ່າແບບເຮົາກໍມີວຽກຫຼາຍເດ້ ກໍແບບຕ້ອງຕິດຕໍ່ທາງເພຈຄລີນິກກ່ອນ ຖ້າແບບນັ້ນຈະແບບເຮົາແບບໃຫ້ເວລາໃຫ້ໄດ້. ເຈົ້າ ທ່ານຜູ້ຊົມ ແລະ ມາຮອດນີ້ລາຍການຂອງພວກເຮົາກໍຖືວ່າໃກ້ຈະໝົດເວລາລົງແລ້ວ. ຕ້ອງຂໍຂອບໃຈທ່ານໝໍຫຼາຍໆ ຂອບໃຈຄືກັນ ທີ່ເສຍສະຫຼະເວລາມາໃຫ້ຄວາມຮູ້ໃໝ່ໆກັບທາງລາຍການຂອງພວກເຮົາ. ແລະ ມາຮອດນີ້ຖືວ່າເວລາຂອງລາຍການພວກເຮົາແມ່ນໄດ້ໝົດເວລາລົງແລ້ວ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ຕິດຕາມຮັບຊົມ ແລະ ສຳລັບມື້ນີ້ ສະບາຍດີ.